ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວາມສຳພັນລະຫວ່າງໄທກັບລາວ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບວິດີໂອນີ້ກໍອາດຈະໃຊ້ເວລາດົນໜ້ອຍໜຶ່ງໃນການອະທິບາຍກ່ຽວກັບຄວາມສຳພັນໃນມິຕິຕ່າງໆ ລະຫວ່າງໄທກັບລາວນັ້ນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ຈັ່ງໃດກໍຢ່າເນາະ ທ່ານຜູ້ຊົມເນາະ, ເຮົາກໍພະຍາຍາມຕິດຕາມຮັບຟັງຮັບຊົມໄປນຳກັນວ່າ ສິ່ງທີ່ຂ້າພະເຈົ້າເລົ່ານີ້ ມັນກົງ ຫຼືວ່າມັນຖືກກັບທ່ານກຳລັງຄິດຫຼືບໍ່ໃນປັດຈຸບັນນີ້. ເຮົາລອງມາຟັງນຳກັນລອງເບິ່ງທ່ານຜູ້ຊົມ. ໃນນາມສ່ວນຕົວຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຄິດວ່າຢາກໃຫ້ຄວາມສຳພັນລະຫວ່າງໄທກັບລາວນີ້ເປັນແບບນີ້ໄປຕະຫຼອດທ່ານຜູ້ຊົມ. ສືບເນື່ອງມາຈາກຄວາມແຕກຕ່າງທາງດ້ານລະບອບການປົກຄອງລະຫວ່າງໄທກັບລາວນັ້ນ ສົ່ງຜົນໃຫ້ທາງແນວຄິດ ແລະ ອຸດົມການ ຫຼືວ່າຈຸດຢືນທາງການເມືອງນັ້ນ ມີຄວາມແຕກຕ່າງກັນໄປຢ່າງຊັດເຈນ. ຄັ້ງໜຶ່ງໃນອະດີດ ໃນສະໄໝອານາຈັກລ້ານຊ້າງ ແລະ ອະຍຸດທະຍາໃນບາງຊ່ວງນັ້ນ, ໄທກັບລາວນັ້ນເຄີຍໄປມາຫາສູ່ກັນ ແລະ ກໍເປັນເຄືອຍາດກັນ. ແຕ່ກໍຄົງຈະປະຕິເສດບໍ່ໄດ້ວ່າ ຄັ້ງໜຶ່ງໃນອະດີດນັ້ນ ໄທກັບລາວ ຫຼືວ່າອານາຈັກລ້ານຊ້າງ ແລະ ອານາຈັກອະຍຸດທະຍານັ້ນ ຕ່າງກໍຫັນປາຍດາບ ແລະ ກະບອກປືນມາຂ້າຟັນກັນເອງ. ຄວາມເຈັບປວດທີ່ຂົມຂື່ນທາງດ້ານປະຫວັດສາດ ກາຍເປັນບາດແຜສຳລັບຄົນລາວທີ່ຍາກຈະລືມເລືອນໄດ້. ໃນສະໄໝລ່າເມືອງຂຶ້ນແບບໃໝ່ນັ້ນ, ໄທກໍໄດ້ໃຫ້ຄວາມຊ່ວຍເຫຼືອ ແລະ ຮ່ວມມືກັບອາເມລິກາ ຂົນເອົາລະເບີດມາຖິ້ມໃສ່ປະເທດລາວ. ມີທະຫານຮັບຈ້າງຂອງໄທຈຳນວນບໍ່ນ້ອຍເຂົ້າມາສູ້ຮົບຄຽງບ່າຄຽງໄຫຼ່ກັບອາເມລິກາ ໂຈມຕີປະເທດລາວ. ນອກຈາກນັ້ນ, ໄທເອງກໍຍັງໄດ້ອະນຸຍາດໃຫ້ອາເມລິການັ້ນໃຊ້ຖານທັບຫຼາຍແຫ່ງຂອງໄທ ຂົນລະເບີດຂ້າມນ້ຳຂ້າມທະເລມາຖິ້ມໃສ່ພົນລະເມືອງລາວ, ບໍ່ວ່າຈະເປັນສະໜາມບິນອຸດອນ, ສະໜາມບິນນະຄອນພະນົມ, ສະໜາມບິນອຸບົນລາຊະທານີ ແລະ ສະໜາມບິນອື່ນໆ ລວມເຖິງເກົ້າແຫ່ງດ້ວຍກັນ. ແລະ ລະເບີດທີ່ພວກເຂົາຖິ້ມລົງໃສ່ແຜ່ນດິນລາວນັ້ນ ກໍຍັງເປັນຝັນຮ້າຍຫຼອກຫຼອນປະຊາຊົນລາວຈົນມາເຖິງທຸກວັນນີ້. ຫຼັງຈາກປະເທດຊາດໄດ້ຮັບການປົດປ່ອຍແລ້ວ, ພວກເຂົາກໍຍັງໄດ້ປິດລ້ອມປະເທດລາວທາງດ້ານເສດຖະກິດ, ສົ່ງຜົນໃຫ້ປະເທດລາວຂອງພວກເຮົານັ້ນພົບພໍ້ກັບຄວາມຫຍຸ້ງຍາກໃນການພັດທະນາປະເທດ, ພັດທະນາເສດຖະກິດສັງຄົມ ເປັນຕົ້ນ. ຈາກມື້ນັ້ນຈົນມາຮອດມື້ນີ້, ແນວຄິດຢາກເອົາລັດເອົາປຽບຂອງປະເທດໄທທີ່ມີຕໍ່ປະເທດລາວນັ້ນກໍຍັງຄົງມີຢູ່. ຕົວຢ່າງທີ່ສະແດງອອກໃຫ້ພວກເຮົາເຫັນໄດ້ຢ່າງຊັດເຈນນັ້ນກໍຄື ການທີ່ທາງການລາວນັ້ນຂໍຂາຍໄຟຟ້າໃຫ້ມາເລເຊຍ ແລະ ສິງກະໂປ ໂດຍຜ່ານລະບົບເຄືອຂ່າຍຂອງປະເທດໄທ, ແຕ່ຖືກປະເທດໄທປະຕິເສດແບບບໍ່ມີເຍື່ອໃຍ. ເຫດການນີ້ເກີດຂຶ້ນໃນສະໄໝເສດຖາເປັນນາຍົກລັດຖະມົນຕີຂອງປະເທດໄທ, ແຕ່ມັນແຕກຕ່າງກັບປະເທດລາວທີ່ປະຕິບັດຕໍ່ປະເທດໄທ. ປະເທດໄທນັ້ນໄດ້ຂໍສົ່ງສິນຄ້າທາງດ້ານການກະເສດຂອງໄທໄປຂາຍໃຫ້ປະເທດຈີນ, ໂດຍສະເພາະມັງຄຸດ ແລະ ທຸລຽນ ເປັນຕົ້ນ. ປະເທດລາວໄດ້ອຳນວຍຄວາມສະດວກ ແລະ ອະນຸຍາດໃຫ້ປະເທດໄທສາມາດຂົນສົ່ງສິນຄ້າກະເສດໄປຂາຍປະເທດຈີນໄດ້ຕາມຕ້ອງການ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນເຖິງສະປິຣິດຂອງສອງປະເທດນີ້ໄດ້ຢ່າງຊັດເຈນທີ່ສຸດ. ແຕ່ຫຼັງຈາກເກີດຄວາມຂັດແຍ່ງຕາມແນວພົມແດນລະຫວ່າງໄທກັບກຳປູເຈຍແລ້ວ, ທັງໄທ ແລະ ກໍກຳປູເຈຍ ຕ່າງຝ່າຍຕ່າງກໍຕ້ອງການດຶງເອົາປະເທດລາວນັ້ນໄປເປັນພັກພວກຂອງຕົນເອງ, ໂດຍສະເພາະປະເທດໄທ. ໄທໄດ້ພະຍາຍາມສົ່ງຄະນະຜູ້ແທນໃນລະດັບຕ່າງໆຂອງຕົນນັ້ນໄປຢ້ຽມຢາມ ແລະ ເຮັດວຽກຢູ່ປະເທດລາວທີ່ຂຶ້ນຢ່າງຜິດປົກກະຕິ. ແຖມສຳນັກຂ່າວຂອງໄທບາງສຳນັກກໍຍັງອອກຂ່າວວ່າ ລາວນັ້ນເລືອກຢືນຢູ່ຂ້າງໄທເປັນທີ່ຮຽບຮ້ອຍແລ້ວ, ທັງໆທີ່ປະເທດລາວຂອງພວກເຮົານັ້ນສະແດງຄວາມເປັນກາງມາໂດຍຕະຫຼອດ. ແລະ ທີ່ສຳຄັນມີຢູທູບເບີທັງຂາຈອນ ແລະ ຂາປະຈຳ ສຳນັກຂ່າວໄທຫຼາຍແຫ່ງ ຕ່າງກໍອວຍລາວໃນທິດທາງທີ່ດີຂຶ້ນຢ່າງມີໄນຍະສຳຄັນ. ທັງນີ້ກໍອາດຈະເປັນການສົ່ງສານ ແລະ ບົ່ງບອກວ່າປະເທດໄທນັ້ນມີຄວາມຈິງໃຈກັບປະເທດລາວຫຼາຍທີ່ສຸດ, ກໍຊິປະມານນີ້ແຫຼະທ່ານຜູ້ຊົມ, ຕາມທີ່ຂ້າພະເຈົ້າຄິດ. ນອກຈາກນັ້ນ, ໃນລະຫວ່າງປີ 2025 ຈົນມາຮອດປັດຈຸບັນນີ້, ການຮ່ວມມືລະຫວ່າງໄທກັບລາວນັ້ນ ຮູ້ສຶກວ່າຈະມີຄວາມອົບອຸ່ນ ແລະ ຟົດຟື້ນຂຶ້ນມາກວ່າແຕ່ກ່ອນ ເຫັນໄດ້ຢ່າງຊັດເຈນ. ຍິ່ງໄປກວ່ານັ້ນ, ເມື່ອມີການເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບຶງການ-ບໍລິຄຳໄຊແລ້ວ, ກໍຍິ່ງເຮັດໃຫ້ເກີດຈິນຕະນາການໄປໄກວ່າ ຄວາມສຳພັນລະຫວ່າງໄທກັບລາວເວລານີ້ນັ້ນ ມັນສົມບູນແບບ ແລະ ເພີເຟັກອີ່ຫຼີທ່ານຜູ້ຊົມ. ແຕ່ໃນຄວາມສົມບູນນັ້ນ, ຂ້າພະເຈົ້າເອງກໍບໍ່ຮູ້ວ່າມີຫຍັງເຊື່ອງຊ້ອນໄວ້ໃນເງົາມືດນັ້ນຫຼືບໍ່. ອັນນັ້ນຄືສິ່ງທີ່ຂ້າພະເຈົ້າບໍ່ຢາກໃຫ້ມັນເກີດຂຶ້ນ. ລ່າສຸດ, ທາງການໄທກໍໄດ້ອະນຸຍາດໃຫ້ທາງການລາວນັ້ນ ສາມາດຂາຍກະແສໄຟຟ້າໄປຍັງສິງກະໂປ ແລະ ມາເລເຊຍ ໂດຍໃຊ້ເຄືອຂ່າຍໄຟຟ້າຂອງປະເທດໄທໄດ້ແລ້ວ. ສິ່ງນີ້ຖືເປັນຂ່າວດີອີກອັນໜຶ່ງ ທີ່ທາງການລາວ ແລະ ທາງການໄທນັ້ນ ສາມາດຮ່ວມມື ແລະ ຕົກລົງກັນໄດ້ໃນການຄ້າຂາຍ ແລະ ຮ່ວມມືລະຫວ່າງສອງປະເທດນີ້, ເຊິ່ງຂ້າພະເຈົ້າຄິດວ່າມັນເປັນການວິນວິນທັງສອງຝ່າຍ ແລະ ມັນກໍເປັນການພິສູດຄວາມຈິງໃຈລະຫວ່າງກັນໄດ້ເປັນຢ່າງດີ. ສ່ວນວ່າສ່ວນແບ່ງ ຫຼືວ່າຜົນປະໂຫຍດນັ້ນ, ຂ້າພະເຈົ້າຄິດວ່າໂຄງການນີ້ກໍຄົງຈະວິນວິນດ້ວຍກັນທັງສາມຝ່າຍ, ບໍ່ວ່າຈະເປັນມາເລເຊຍ, ສິງກະໂປ, ລາວ, ໄທ, ກໍຕ້ອງວິນນຳກັນໝົດທຸກຝ່າຍ ຈຶ່ງຈະສາມາດຮ່ວມມືນຳກັນໄດ້. ໃນອະນາຄົດອັນໃກ້ນີ້, ປະເທດລາວຂອງພວກເຮົາກໍຈະມີເສັ້ນທາງລົດໄຟອອກສູ່ທະເລທີ່ໃກ້ທີ່ສຸດ, ນັ້ນກໍຄືຢູ່ປະເທດຫວຽດນາມນັ້ນເອງ, ທ່ານຜູ້ຊົມ. ເຊິ່ງຂ້າພະເຈົ້າຄິດວ່າເສັ້ນທາງລົດໄຟດັ່ງກ່າວນັ້ນ ຈະນຳຜົນປະໂຫຍດມາໃຫ້ບໍ່ພຽງແຕ່ປະເທດລາວຂອງພວກເຮົາເທົ່ານັ້ນ, ແຕ່ມັນຈະນຳຜົນປະໂຫຍດມາໃຫ້ປະເທດເພື່ອນບ້ານຂອງພວກເຮົານຳອີກດ້ວຍ, ບໍ່ວ່າຈະເປັນປະເທດສິງກະໂປ, ມາເລເຊຍ ກໍຄືໄທ ແລະ ປະເທດຫວຽດນາມ ກໍຈະໄດ້ຮັບຜົນປະໂຫຍດໄປຕາມໆກັນ, ໂດຍສະເພາະພາກອີສານຂອງປະເທດໄທນັ້ນເອງ. ເພາະຖ້າທຽບທ່າເຮືອລາດກະບັງ ແລະ ທ່າເຮືອຄອງເຕີຍແລ້ວ, ມັນໄກກັນຫຼາຍ, ຕົ້ນທຶນການຂົນສົ່ງກໍຈະສູງຂຶ້ນເປັນເງົາຕາມໂຕ. ແຕ່ຖ້າສົ່ງຜ່ານທ່າເຮືອຫວຸງອານນັ້ນ ມີໄລຍະທາງສັ້ນກວ່າ, ປະຢັດເວລາ ແລະ ສາມາດຫຼຸດຜ່ອນຕົ້ນທຶນໄດ້ຫຼາຍນຳອີກດ້ວຍ. ພວກເຮົາຈະວິນວິນນຳກັນໝົດທຸກຝ່າຍ. ໄທໄດ້ຂົນສິນຄ້າໃນໄລຍະທາງທີ່ສັ້ນຂຶ້ນ, ໃກ້ຂຶ້ນ. ສ່ວນວ່າລາວນັ້ນກໍຈະໄດ້ຄ່າບໍລິການທາງຜ່ານ, ຖືວ່າບໍ່ມີໃຜເສຍປຽບໃຜ. ຈາກຄວາມຂົມຂື່ນທີ່ມັນເກີດຂຶ້ນໃນອະດີດ, ພວກເຮົາຄວນຈົດຈຳມັນໄວ້ເປັນບົດຮຽນ, ບໍ່ໃຫ້ສິ່ງດັ່ງກ່າວນັ້ນມັນເກີດຂຶ້ນກັບລູກຫຼານຂອງພວກເຮົາອີກໃນອະນາຄົດ. ຂ້າພະເຈົ້າຂໍພາວະນາວ່າ ຢາກໃຫ້ຄວາມສຳພັນລະຫວ່າງລາວກັບໄທນັ້ນເປັນແບບນີ້ຕະຫຼອດໄປ, ໃຫ້ສົມກັບພວກເຮົາເປັນປະເທດບ້ານໃກ້ເຮືອນຄຽງ, ເປັນປະເທດເພື່ອນບ້ານ. ລາວກັບໄທນັ້ນ ຖ້າຫາກວ່າບໍ່ຍຶດຖືລະບົບການເມືອງການປົກຄອງແລ້ວ, ພວກເຮົາມີສາຍເລືອດ ແລະ ເປັນພີ່ນ້ອງດຽວກັນ. ພວກເຮົາຄວນຖ້ອຍທີຖ້ອຍອາໄສກັນ, ເບິ່ງກັນໄປຍາວໆ, ຢ່າເຫັນແກ່ຜົນປະໂຫຍດໃນໄລຍະສັ້ນ. ສອງປະເທດຂອງພວກເຮົານັ້ນ, ຖ້າຫາກວ່າພວກເຮົາມີຄວາມຜິດຂ້ອງຕ້ອງຖຽງກັນແລ້ວ, ກໍບໍ່ມີໃຜທີ່ຈະສາມາດຍົກແຜ່ນດິນໜີອອກຈາກກັນໄດ້. ພວກເຮົາຕ້ອງຢູ່ນຳກັນແບບນີ້ຕະຫຼອດໄປ, ຈົນກວ່າໂລກໜ່ວຍນີ້ຈະດັບສະຫຼາຍໄປ, ທ່ານຜູ້ຊົມ. ລາວໄທຮັກກັນໄວ້ດີກວ່າຊັງກັນ, ທ່ານຜູ້ຊົມ. ສະບາຍດີ.